ກໍເປັນຄົນລາວຫັ້ນແຫຼະ ທອນ ແຕ່ວ່າມັນຫາກມີແນວມາ ມັນມີອັນ ຢູ່ອົດສະຕຣາລີນີ້ ຜູ້ລາວວ່າ ມັນ moitié rouge moitié blanc ວ່າຊັ້ນ. ຊິເປັນຈັ່ງຊັ້ນແທ້ໃດ. ນັ້ນແຫຼະ ເປັນແບບນັ້ນແຫຼະ ຈອນ. ດັ່ງນັ້ນ ເຂົາບໍ່ພໍໃຈ ເຂົາກໍເລີຍໂທມາວ່າຂ້າພະເຈົ້າ ໃຫ້ຖອນ ໃຫ້ລາຊະວົງບໍ່ຖອນ ບໍ່ຕ້ອງໄປວ່າຊັ້ນ. ໂອ້ຍ ລາວນຳກັນກໍຢາກພູມໃຈແດ່ເນາະ ທຳມະດາ. ແລະມັນລະເປັນແບບນີ້ຊະ ມັນລະບໍ່ແມ່ນຂອງຈິງ. ມັນເຂົາສ້າງສຽງຊື່ໆ ເຂົາເຊັດອັບຊື່ໆ. ເຊັດອັບຂຶ້ນມາ ບໍ່ໃຫຍ່ກໍວ່າໃຫຍ່ ບໍ່ດັງກໍວ່າດັງນະດຽວນີ້. ເປັນແນວນັ້ນ ເພື່ອວ່າຢາກກວມວ່າຊັ້ນໄປ ຢາກກວມ. ຂະໜາດເຂົາຢູ່ເມືອງລາວມາຍໍ້ຄົນຢູ່ນອກນີ້ນະ ມັນບໍ່ໜ້າຈະເປັນເດ້. ເຂົາເປັນຫຍັງບໍ່ຍ້ອງບັກທອງລຸນ ເຂົາເປັນຫຍັງບໍ່ຍ້ອງອີວຽງທອງພຸ້ນ. ເຂົາເປັນຫຍັງບໍ່ຍ້ອງບັກສອນໄຊພຸ້ນ ຄອບຄົວດຽວມາເປັນ ມາຄຸມເບິດປະເທດນີ້ນະ. ສີ່ຄົນມາຄຸມເບິດປະເທດນີ້ນະ ຜູ້ໜຶ່ງຄຸມປະທານສະພາ ຜູ້ໜຶ່ງຄຸມຮອງປະທານປະເທດ ຜູ້ໜຶ່ງຄຸມນາຍົກພຸ້ນນະ. ໃດ ຄອບຄົວບັກຄຳໄຕນີ້ນະ ສີ່ຄົນນະ ເອົາຄຸມອຳນາດເບິດນະ ປານບັກກິມຈອງອຶນພຸ້ນແຫຼະ. ນີ້ແຫຼະພີ່ນ້ອງຄົນລາວນະ ພວກເຈົ້າເບິ່ງເອົາ ໃຫ້ມືນຕາເດີ ໃຫ້ຟັງແດ່ເດີ ຢ່າຫູໜວກຕາບອດໃດ໋. ບໍ່ແມ່ນຄືບັກໜຶ່ງຂຶ້ນມາ ຄັນຈະເວົ້າແບບນີ້ນະ ເວົ້າວ່າຂ້ອຍນີ້ເປັນຂີ້ຂ້ອຍແກ້ວ ຂີ້ຂ້ອຍຈີນນີ້ນະ ອັນບັກຕາບອດຫູໜວກອັນນີ້ນະ ເວົ້າວ່າຂ້ອຍນີ້ເປັນຂີ້ຂ້າແກ້ວ ເປັນຂີ້ຂ້າຈີນນີ້ນະ ຊຸເຈົ້າກໍໄປຢູ່ອາເມລິກາ ພວກເຈົ້າເປັນຂີ້ແກ້ວ ຂີ້ຂ້າອາເມລິກາໃດ໋. ພວກເຈົ້າເປັນຂີ້ຂ້າອາເມລິກາໃດ໋ ພວກເຈົ້າໄປຢູ່ຕ່າງປະເທດນັ້ນນະ ເປັນຂີ້ຂ້າພວກອາເມລິກາ ພວກຈັກກະພັດໃດ໋. ຄັນເວົ້າໃຫ້ຂ້ອຍເປັນຂີ້ຂ້າຈີນຂ້າແກ້ວນີ້ວ່າຊັ້ນເດ້. ໝໍນັ້ນເວົ້າໃດ໋. ເປັນຄອບຄົວໃຫຍ່ບໍ? ດັ່ງນັ້ນແຫຼະພີ່ນ້ອງ ບັກນັ້ນລະມັນເວົ້າແບບນັ້ນເດ້. ມັນເວົ້າວ່າຖ້າເຈົ້າໄປຢູ່ອາເມລິກາ ເຈົ້າກໍເປັນຂີ້ຂ້ອຍອາເມລິກາແຫຼະ. ມັນບໍ່ໄດ້ເຂົ້າໃຈອີ່ຫຍັງໃດ໋. ເຈົ້າຟັງມັນເວົ້າດູ ຄົນທີ່ມັນຂ້າຄົນກໍແມ່ນພວກນີ້ແຫຼະ ພວກເວົ້າສຽງນີ້ແຫຼະ. ມັນຂ້າລູກຂ້າພະເຈົ້າກໍແມ່ນສຽງນີ້ແຫຼະ. ມຶງກູນີ້ເປັນດັອກເຕີໃດ໋ ຈັບປືນມາຍິງຈໍ່ຂະໝັບຂ້າພະເຈົ້ານີ້ນະ. ສຽງນີ້ແຫຼະ ບໍ່ລືມຈື່ຈຳໄດ້ຕະຫຼອດຊີວິດ ອັນສຽງນີ້ນະ. ສຽງນີ້ໂຫດກວ່າໝູ່ເດີ. ຄັນບັກສຽງນີ້ເວົ້າລະຕາຍໂລດເດ້. ແຕ່ຈຳເອົາໄວ້ເດີພວກນີ້ເດີ ຈຳເອົາໄວ້ພວກສຽງນີ້ນະ. ມັນວ່າມຶງໄປຢູ່ອາເມລິກາກໍເປັນຂີ້ຂ້າອາເມລິກາ. ຖາມວ່າອາມິໂກະຮູ້ສຶກວ່າໂຕເອງເປັນຂີ້ຂ້າອາເມລິກາຢູ່ບໍ່? ຜູ້ໃດມາອາເມລິກາຮູ້ສຶກວ່າເປັນຂີ້ຂ້າອາເມລິກາຢູ່ບໍ່? ຄັນຮູ້ສຶກວ່າເປັນຂີ້ຂ້າອາເມລິກາ ກໍກັບເມືອຢູ່ນຳລາວແດງເດີ. ນັ້ນແຫຼະ. ດັ່ງນັ້ນ ຄັນວ່າຜູ້ໃດ ອັນບໍ່ຄິດວ່າເປັນຂີ້ຂ້າອາເມລິກາ ກັບເດ້. ຂ້າພະເຈົ້າວ່າເມືອງອາເມລິກາມານີ້ ເຈົ້າຊິມາແບບມີຄວາມຮູ້ ບໍ່ມີຄວາມຮູ້ ເຂົາຄິດວ່າເຂົາມາບ່ອນ opportunity ແລ້ວ ມີບ່ອນປະເສີດແລ້ວທີ່ເຂົາໄດ້ມານະ. ເຂົາໂຊກດີແລ້ວ ເຂົາມາຮອດອາເມລິກາໄດ໋. ຫຼາຍຄົນເຂົາຄິດຈັ່ງຊັ້ນໄດ໋. ເຂົາລອດຕາຍມາແລ້ວ. ແຕ່ບັກນັ້ນນະ ບັກມັນອອກມາເວົ້າຫັ້ນນະ ມັນວ່າເຈົ້າໄປຢູ່ອາເມລິກາ ເຈົ້າກໍເປັນຂີ້ຂ້າອາເມລິກາແຫຼະ. ຄັນເຈົ້າວ່າຂ້ອຍນີ້ຢູ່ລາວນີ້ວ່າເປັນຂີ້ຂ້າແກ້ວຂີ້ຂ້າເຈັກ. ຖາມວ່າຢູ່ອາເມລິການະ ອາເມລິກາມັນບໍ່ໄດ້ມາເຮັດຄືອັນເຈັກກັບແກ້ວເຮັດກັບລາວຢູ່ໃດ໋. ມັນຕ່າງກັນບໍ່ລະ? ອາເມລິກາໃຫ້ກິນດີຢູ່ດີ ມີບ້ານຢູ່ ມີຄວາມປອດໄພ ມີຄວາມໝັ້ນຄົງ ໃຫ້ເປັນນາຍທະຫານ ໃຫ້ເປັນເຈົ້າເມືອງເຈົ້າແຂວງໄດ້ ໃຫ້ຮຽນໜັງສືສູງໆ. ອາເມລິກາມີເງິນຊ່ວຍເຫຼືອ. ບັດຢູ່ເຈັກຢູ່ແກ້ວເຈົ້າ ຢຽບລົງຈຳດິນ ຄົນລາວມຶງໃຈຢຽບຈຳດິນ. ສະບາຍດີແທນ. ມັນຢຽບຄົນລາວຈຳດິນ ມັນຢາກໄດ້ຫຍັງມັນເອົາ ມັນຢາກເຮັດຫຍັງມັນເຮັດ. ປາກມັນກໍ ແປ້ນອັດປາກໄວ້ ນີ້ ນີ້ ນ້ອງຈັນທະວີກໍຍັງວ່າ ຊື້ມາສັ່ງບ່ຽງວ່າຊັ້ນ. ຢູ່ອາເມລິການີ້ ເບິດທຸກຄົນກໍຮູ້ສຶກວ່າດີ. ຄັນຈະຢາກກັບເມືອເມືອງລາວ ກໍແມ່ນຢາກກັບເມືອໃຊ້ເງິນທີ່ຫາມາຫັ້ນແຫຼະ. ໄດ້ມາແລ້ວຊິເມືອສວຍໂອກາດຊີວິດບັ້ນປາຍບໍ? ໄປເອົາເມຍນ້ອຍຫ້ອຍເມຍປາຍບໍ? ໄປຢູ່ແບບປຸກເຮືອນຢູ່ສະບາຍບໍ? ຫັ້ນ ອັນນັ້ນແມ່ນ. ແຕ່ຖາມວ່າຢູ່ເມືອງລາວກັບຢູ່ອາເມລິກາມັນແຕກຕ່າງກັນ. ເຂົາວ່າເຈົ້າເປັນຂີ້ຂ້າແກວຂີ້ຂ້າເຈັກນັ້ນ ໝາຍຄວາມວ່າເຈົ້າບໍ່ຮູ້ຈັກ. ເຈັກນະມັນເປັນເຈົ້າຂອງທີ່ດິນໄປເບິດແລ້ວ. ສົມບັດເຈົ້າມັນປຸ້ນເອົາໄປເບິດແລ້ວ. ອັນນັ້ນເຂົາວ່າເຈົ້າເປັນຂີ້ຂ້າມັນນະ. ແລະແກວຄືກັນ, ແກວມີສິດໃນເມືອງລາວ. ການເມືອງທັງເບິດ, ການຕັດສິນໃຈທັງເບິດ ແກວສັ່ງ. ບັກແກວສອນ, ບັກຄຳໄຕສອນ, ບັກທອງລຸນສອຍ, ນັ້ນ ມີແຕ່ແກວເບິດຢູ່ໃນສະພາ. ແລ້ວເຈົ້າຊິວ່າເຈົ້າບໍ່ເປັນຂີ້ຂ້າແກວຈັ່ງໃດລະບາດນີ້? ຄວາມທຸກຄວາມຍາກໂຕນັ້ນແຫຼະເຂົາຮ້ອງວ່າຂີ້ຂ້າ. ຄວາມຈະເລີນນີ້ເຂົາຮ້ອງວ່າເປັນຫຍັງ? ເປັນຄົນເດ້ ຄວາມຈະເລີນນີ້ເດ້ ເປັນມະນຸດທີ່ໄດ້ຮັບຄວາມຄຸ້ມຄອງເດ້. ພວກອົບພະຍົບລາວທີ່ມາຢູ່ນີ້ ເປັນມະນຸດທີ່ໄດ້ໃຫ້ໂອກາດ, ທີ່ມີໂອກາດ, ມີ opportunity, ມີ opportunity. ເຫັນບໍ່? ທອນບອກວ່າຢ່າກັບມາເດີ ເຂົາບອກ. ພວກໜີວິດລະຢ່າກັບມາເດີ ເຂົາບອກ. ຄົນຢູ່ໃນປະເທດໃດ ເຂົາບອກເດ້. ຄົນຜູ້ເຂົາມີນ້ຳໃຈໃສດີເດ້. ຄົນຜູ້ທີ່ເຂົາມອງການໄກເດ້ ເຂົາບອກຢ່າມາເດີ. ບໍ່ດີດອກ ມາຢູ່ນຳໂຈນນີ້ນະ. ເຂົາກໍຍັງຢາກໜີ ຄົນຢູ່ໃນປະເທດ. ອັນນີ້ແຫຼະພີ່ນ້ອງ ໃຫ້ພີ່ນ້ອງຄິດເບິ່ງດູ. ອາເມລິກາມີໂອກາດທຸກສິ່ງທຸກຢ່າງ, ມີໂອກາດຮ່ຳໂອກາດຮຽນ, ມີໂອກາດໄດ້ເປັນເຊນາເຕີ, ມີໂອກາດເປັນລັດຖະມົນຕີ, ມີໂອກາດເປັນຮອດປະທານາທິບໍດີພຸ້ນແລ້ວ ຄັນເກັ່ງອີ່ຫຼີນະ. ມີໂອກາດລ່ຳ, ມີໂອກາດລວຍ, ມີໂອກາດຮຽນສູງໆ, ມີໂອກາດຮັ່ງໂອກາດມີ, ມີທຸກໂອກາດ opportunity ທີ່ມາຢູ່ໃນອາເມລິກາ. ດັ່ງນັ້ນ ຄວາມແຕກຕ່າງກັບຫຼານຢູ່ເມືອງລາວເວົ້ານັ້ນ ວ່າເຈົ້າໄປຢູ່ອາເມລິການັ້ນ ເຈົ້າເປັນຂີ້ຂ້າອາເມລິກາເດີ, ຂີ້ຂ້າຈັກກະພັດເດີ ວ່າຊັ້ນ. ອອກມາເວົ້າທາງການເດ້, ອອກມາດ່າຕອບໂຕ້ເດ້. ນັ້ນນະ ເປັນແນວນັ້ນແຫຼະ ວ່າເປັນຂີ້ຂ້າອາເມລິກາ. ຂ້າພະເຈົ້າຄືບໍ່ເຄີຍຮູ້ສຶກວ່າເປັນຂີ້ຂ້າ. ຂ້າພະເຈົ້າກໍເລົ່າເລື່ອງມາເລີຍເດ້. ລົງຍົນມາປັບ ເຂົາໄປຮັບຢູ່ເດີ່ນຍົນ ຢູ່ມິຣາແບນພຸ້ນ. ດຽວນີ້ເປັນເດີ່ນຍົນມອນທຣີອອລ ເຂົາຍ້າຍມາຢູ່ໃນເມືອງແລ້ວ. ແຕ່ກີ້ຢູ່ມິຣາແບນໄກເຕີບໃດ໋ 2 ຊົ່ວໂມງ ຊົ່ວໂມງປາຍ ຍ່າງຂີ່ແຕ່ບ້ານຂ້າພະເຈົ້າໄປນີ້. ເຂົາໄປຮັບຢູ່ພຸ້ນ. ລົງມາຮອດປັບ ເຂົາໄປຢູ່ບ້ານເຊົ່າໂລດ ເຂົາເຊົ່າບ້ານໃຫ້. ເງິນເຂົາໃຫ້ເດືອນໜຶ່ງ ອາທິດໜຶ່ງ 250 ດອນ. ກິນບໍ່ໝົດ ຄາວນັ້ນ 250 ດອນ ຊື້ຫຍັງກໍບໍ່ໝົດ. ຫວັງດີແຊງແມນ ອີວັນ Joyeux Pâques ເດີ Happy Pâques ເດີ ຮັບ ຫວັງດີແຊງນະ. ພັກແມ່ນມື້ນີ້ ລູກເຂີຍບໍ່ໄດ້ໄປການ ຫຼານກໍບໍ່ໄດ້ໄປການ ຢູ່ບ້ານມື້ນີ້ນະ ແມ່ນພັກມື້ນີ້ນະ. ຫວັງດີແຊງແມ່ນແທ້. ດັ່ງນັ້ນແຫຼະພີ່ນ້ອງ ເຂົາເວົ້າແບບນັ້ນນະ ແມ່ນໄຮ້ດຽງສາທີ່ສຸດພີ່ນ້ອງ. ແລະພີ່ນ້ອງຕ່າງປະເທດນີ້ ຜູ້ທ່ານໄດ້ຍິນແບບນີ້ແລ້ວ ຜູ້ທ່ານບໍ່ຢາກຫົວບໍ່ ວ່າຄົນໃນເມືອງລາວນັ້ນ ເຂົາຕັ້ງເລິກອີ່ຫຼີເດີ. ຄົນພວກທີ່ເວົ້າແບບນີ້ຫັ້ນນະ. ແຕ່ຄົນທີ່ຕາສະຫວ່າງແລ້ວ ຂ້າພະເຈົ້າບໍ່ເວົ້າເຖິງເດີ. ຂ້າພະເຈົ້າຈະເວົ້າແຕ່ຄົນບໍ່ຮູ້ຈັກ ເວົ້າບໍ່ເຖິງແຫຼະ. ຜູ້ເງິນບອກວ່າ Le mot ຂີ້ຂ້າ signifie profiter de l'État pour opprimer les sentiments de victime. ຂ້າພະເຈົ້າເວົ້າວ່າ ຄັນວ່າຂີ້ຂ້ານະ ໝາຍຄວາມວ່າເປັນຂ້ອຍເປັນຂ້າ ເປັນຄົນຮັບໃຊ້ ເປັນທາດຂອງເຂົາ ປາກບໍ່ໄດ້ ໄອບໍ່ດັງ ເຮັດງານຊັ້ນຕ່ຳວ່າຊັ້ນໄປ. ທຸກຍາກປາກໝອງ. ອັນນີ້ກຳມະກອນຢູ່ນີ້ບໍ່ໄດ້ເປັນຂີ້ຂ້າເດ້ ກຳມະກອນຢູ່ນີ້ນະ ມີສະຫວັດດີການ ມີແຮງງານ ມີມື້ພັກ ມີມື້ປີໜຶ່ງໄດ້ພັກ. ຄັນເຮັດການໄປດົນໆແລ້ວກໍໄດ້ພັກ ເດືອນໜຶ່ງກັບ 15 ມື້ ເດືອນເຄິ່ງ ຫຼື ເດືອນໜຶ່ງໄດ້ພັກ 4 ອາທິດເຂົາໃຫ້ເຈົ້າພັກ. ມີວັນເຈັບປ່ວຍ 7 ວັນ ວັນເຈັບປ່ວຍເຂົາໃຫ້ປີໜຶ່ງ. ເງິນອີກ ປິ່ນປົວແຂ້ວຟຣີ ປິ່ນປົວຫຍັງກໍຟຣີ. ແນວໃດຈັ່ງຊິຮູ້ຈັກວ່າເປັນຂີ້ຂ້າ? ນອນໂຮງໝໍ ລາຄາເປັນໝື່ນເປັນແສນ ກໍລັດຖະບານເສຍໃຫ້ເບິດ ໄດ້ຈັ່ງວ່າເປັນຂີ້ຂ້າ. ຂ້າພະເຈົ້າວ່າເປັນລູກເທວະດາຫຼາຍກວ່າ ມາຢູ່ຕ່າງປະເທດນີ້ນະ. ຄືລຸງສຸນທະລານີ້ເປັນລູກເທວະດາແລ້ວ ບຳນານຕັ້ງແຕ່ອາຍຸ 55 ມີຜູ້ໃດກ້າເຮັດຄືລຸງ? ອາຍຸ 55 ບາຍບາຍ ລັດຖະບານນີ້ນະ. ເຂົາຂຽນໜັງສືມາ ເຈົ້າຊິໄປ ໄປບໍ່ຕອນນີ້ນະ? ເພາະວ່າລັດຖະບານຕ້ອງການເອົາຄົນອອກ ແລະ ເຂົາຊິເອົາຄົນໃໝ່ເຂົ້າມາ. ຖ້າເຈົ້າໄປເຈົ້າກໍໄດ້ ຂ້ອຍຈະໃຫ້ເຈົ້າເທົ່ານີ້. ຂ້າພະເຈົ້າກໍຕັດສິນໃຈ ຫັ້ນ ຂ້າພະເຈົ້າເປັນລູກເທວະດານີ້ນະ. 55 ປີເຊົາແລ້ວເຮັດວຽກ ມານັ່ງຢູ່ນອນກິນເທົ່າດຽວນີ້. ອັນນີ້ເຂົາຮ້ອງວ່າລູກເທວະດາ ບໍ່ແມ່ນລູກຂີ້ຂ້າຈັກດີໃດສະຫາຍເອີຍ. ອັນຜູ້ເວົ້າອັນນັ້ນ ເວົ້າວ່າເຮົານີ້ເປັນຂີ້ຂ້ານັ້ນນະ ໃຫ້ໂຕເບິ່ງໂຕເອງແດ່ເດີ. ເວົ້າຫຍັງກໍບໍ່ໄດ້ ປາກຫຍັງກໍບໍ່ໄດ້ ສະຫວັດດີການອີ່ຫຍັງກໍບໍ່ມີ ເງິນເດືອນກໍພໍແຕ່ຊື້ຊ່ຳນັ້ນລະ ບໍ່ພໍກິນ. ແມ່ນແລ້ວ 14 ມື້ ເຫັນບໍ່? ມື້ພັກພຸ້ນ ໄດ້ 14 ມື້ພຸ້ນ ເດືອນໜຶ່ງກັບ 14 ມື້ ນ້ອງຈັນທະວີຕ້ອງໄດ້ພັກ ຕ້ອງໄດ້ໄປເອົາ. ຄັນຮອດຍາມແລ້ວ ເຂົາຕ້ອງເອົາເງິນມາບອກ ເຂົາໃຫ້ໄປເດ້. ຄັນຊິໝົດປີແລ້ວ ເຂົາບອກເຈົ້າຕ້ອງໄປເດ້ ມັນຊິໝົດປີແລ້ວ ໄປຊະ ໄປວາກັງຊະ ໄປເວເຄຊັນຊະ ເຂົາຈ່າຍເງິນໃຫ້ເຈົ້າ. ແລ້ວຊິວ່າເຮົາເປັນຂີ້ຂ້າຈັ່ງໃດ ນ້ອງຈັນທະວີ? ຂ້ອຍບໍ່ເຫັນບ່ອນໃດເຮົາເປັນຂີ້ຂ້າເຂົາ. ແມ່ນລະ ເຮົາບໍ່ເຄີຍເປັນຂີ້ຂ້າເຂົາຈັກດີໃດ. ເຮົາຍັງວ່າເປັນເທວະດາ ຍັງວ່າເປັນລູກເທວະດາ ເປັນຜູ້ໂຊກດີ. ຜູ້ບໍ່ໄດ້ມາຕ່າງປະເທດກໍພໍຮ້ອງພໍໄຫ້. ບໍ່ໄດ້ມາຫັ້ນນະ ຢາກມານະ. ຜູ້ບໍ່ໄດ້ມາກໍຈ້າງມາ ຕາມຂ້າພະເຈົ້າໄດ້ຍິນເດ້ ຈ້າງມາເດ້ ມາແຕ່ເມືອງລາວນະ ວີຊາມາ ຈ້າງມາເດ້. ເຈົ້າເບິ່ງດູ ຜູ້ເຂົາຢາກມາຫັ້ນນະ ເຈົ້າຊິມາວ່າມານີ້ ແມ່ນຜູ້ໃດຊິເອົາເງິນຈ້າງມາເປັນຂີ້ຂ້າວະ? ແມ່ນຢູ່ໃນເຮັດການ ເຮັດການບໍ່ໄດ້ໝາຍຄວາມວ່າຂີ້ຂ້າເດ້. ເຮັດການມີກຳນົດກົດເກນ ເຮັດການມີລະບົບລະບຽບ ເຮັດການມີການປົກຄອງ ມີການຄຸ້ມຄອງຊີວິດແຮງງານ ແລະ ມີການຄຸ້ມຄອງເລື່ອງການລະເມີດສິດ. ເຈົ້ານາຍຈະມາຂົ່ມຂູ່ບໍ່ໄດ້ ເຈົ້ານາຍຈະມາໃຊ້ແບບຂ້ອຍບໍ່ໄດ້ ເຮັດໄປຕາມປົກກະຕິ. ນີ້ ຊີວິດໃນຕ່າງແດນບໍ່ແມ່ນຂີ້ຂ້າເດີລູກຫຼານເດີ. ແມ່ນຜູ້ໃດໄປສອນ ແມ່ນຜູ້ໃດໄປບອກເຈົ້າເວົ້າແບບນັ້ນ? ພີ່ນ້ອງຢູ່ໃນອາເມລິກາຮູ້ສຶກວ່າເປັນຂີ້ຂ້າບໍ່? ຄັນຮູ້ສຶກວ່າເປັນຂີ້ຂ້າ ເຂົາກໍເມືອລາວແລ້ວ ມາຢູ່ນຳພໍ່ນຳແມ່ເຂົາພຸ້ນແຫຼະ. ອັນນີ້ເຮືອນກັບພໍ່ກັບແມ່ກໍເປັນຂີ້ຂ້າຢູ່ລັດຖະບານ ລັດຖະບານບີບບີ້ສີໄຟ ອັນນັ້ນແມ່ນແທ້ເປັນຂີ້ຂ້າລັດຖະບານ. ຄັນເວົ້າຫຍັງກໍຊິໄລ່ຂ້າໄລ່ແກງ ໄລ່ຈັບໄລ່ກຸມ ປານວ່າໝາບ້າ. ຂ້າພະເຈົ້າແຕ່ງເພງດຽວນີ້ ແຕ່ງເພງບໍ່ທັນເອົາອອກ ກຳລັງຮ້ອງແລ້ວ ເລື່ອງໝາບ້າ. ໜີຈາກປະເທດກໍຍ້ອນວ່າໝາບ້າ ເລີຍໜີມາເປັນຄົນພັດຖິ່ນ. ຂ້າພະເຈົ້າແຕ່ງແລ້ວແຫຼະເພງນີ້ ຊິເອົາລົງແລ້ວລະ ບໍ່ທັນເອົາມາໃສ່ຟັງຢູ່ນີ້ ຊິເອົາໃສ່ມື້ນີ້ແຫຼະ. ມັນເປັນໝາບ້າ ໝາບ້າຫາໄລ່ກັດປະຊາຊົນ ໝາບ້າຈາກຖ້ຳ ຊິຈັດໃສ່ວ່າໝາບ້າຈາກຖ້ຳວຽງໄຊ ອອກອາລະວາດຕັ້ງແຕ່ປີ 1975 ມານີ້. ກໍຊິແມ່ນຈັ່ງຊັ້ນແຫຼະແທນ ຊິແມ່ນບັກໂຮຈິມິນກັບອັນບັກເລນິນແຫຼະສອນແບບນັ້ນຫັ້ນນະ ສອນໃຫ້ຕໍ່ຕ້ານຕາເວັນຕົກຫັ້ນນະ. ນັ້ນແຫຼະ ມັນເປັນຂີ້ຂ້າບັກເລນິນແຫຼະ ຕາຍໄປແລ້ວກໍຍັງມີຜິດມີອາຍຢູ່ນັ້ນ.